ຈາກທີ່ເຮົາໄດ້ເຂົ້າຮ່ວມໂຄງການນີ້ ກໍມີຫຼາຍໄອເດຍໃໝ່ໆເຂົ້າມາໃນຫົວຄິດເຮົາເນາະ, ກໍໄດ້ໂລໂກ້ງາມໆ ເປັນໂລໂກ້ໃໝ່, ໄດ້ໄອເດຍຈະພັດທະນາສິນຄ້າສົ່ງອອກໄປຕ່າງແຂວງ. ຄວາມຮູ້ສຶກກໍດີໃຈທີ່ໄດ້ເຂົ້າຮ່ວມໂຄງການນີ້, ເປັນໂຄງການທີ່ດີ ແລ້ວກໍຊ່ວຍເຫຼືອສົ່ງເສີມວິສາຫະກິດຂະໜາດນ້ອຍ ຂະໜາດກາງຂອງຫຼວງພະບາງເຮົານີ້ແຫຼະ. ເລື່ອງໂລໂກ້ນີ້ກໍປະທັບໃຈຫຼາຍ ເພາະວ່າສາມາດເອົາໄປປັບໃຊ້ກັບສິນຄ້າຫຼາຍຢ່າງຂອງຮ້ານເຮົາໄດ້. ແຕ່ກ່ອນກໍເປັນໂລໂກ້ໄດ້ແຕ່ສິນຄ້າດຽວເນາະ, ມາໂລໂກ້ໃໝ່ກໍສາມາດປັບໃຊ້ຫຼາຍສິນຄ້າໄດ້. ກໍໂຄງການກໍເພິ່ນມາຊ່ວຍຫຼາກຫຼາຍເນາະ, ແບບວ່າໃຫ້ຄວາມຮູ້ດ້ານການສ້າງແບຣນເນາະ, ແລ້ວກໍເຮັດໃຫ້ເຮົາເຫັນພາບສິນຄ້າຂອງເຮົາ ແລ້ວກໍແນວທາງທີ່ວ່າເຮົາຈະເຂົ້າຫາຕະຫຼາດຫັ້ນນະ ເປັນແບບໃດເນາະ, ແລ້ວກໍແບບສ້າງຄວາມໂດດເດັ່ນໃຫ້ສິນຄ້າ ເພາະວ່າສິນຄ້າພວກເຮົາມັນມີຫຼາກຫຼາຍ ແລ້ວກໍເຮັດຫຼາຍຢ່າງ, ຖືວ່າພູມໃຈເນາະ ແລ້ວກໍຜົນຕອບຮັບມັນດີເນາະ. ຈາກການທີ່ໄດ້ເຂົ້າໂຄງການນີ້ເນາະ ທີ່ເຮົາບໍ່ມີໂລໂກ້ເລີຍເນາະ, ເຮົາກໍໄດ້ມີໂລໂກ້ໃໝ່ຂຶ້ນມາເນາະ, ງາມເລີຍ ເດັ່ນເລີຍ ເຮັດໃຫ້ຄົນດຶງດູດໜ້າສົນໃຈ. ຈາກທີ່ເຮົາບໍ່ມີແພັກເກດຈິ້ງ ກໍມີແພັກເກດຈິ້ງມາໂດດເດັ່ນກວ່າກ່ອນເນາະ. ໂຄງການເພິ່ນກໍຈະໃຫ້ແນະນຳການເຮັດກ່ຽວກັບວິທີການ ການສ້າງແບຣນ ສ້າງໂລໂກ້ເປັນຂອງຕົວເອງ, ຊີ້ນຳທິດທາງແນວທາງນະໂຍບາຍໃຫ້ກ່ຽວກັບເຮົາວິທີການ ແລ້ວກະຕ່າງໆ ທີ່ໂຄງການສະໜັບສະໜູນ, ໄດ້ຝຶກອົບຮົມ, ໄດ້ສຳມະນາກັນຫຼາຍໆຄັ້ງ ກວ່າຈະມາຮອດຈຸດນີ້, ເຮັດໃຫ້ການເຮັດວຽກຂອງເຮົາກະມີປະສິດທິພາບ, ມີແບບແຜນການເປົ້າໝາຍເພີ່ມຂຶ້ນ ເພື່ອຂະຫຍາຍທຸລະກິດ. ເຂົ້າຮ່ວມໂຄງການນີ້ ອ້າຍໄດ້ບົດຮຽນຫຼາຍຢ່າງເນາະ. ໜຶ່ງກໍຄືການຕະຫຼາດ, ສອງກໍແບບວ່າສິນຄ້າເຮົາຫັ້ນກໍມີລາຄາສູງຂຶ້ນຕື່ມ. ກໍຮູ້ສຶກວ່າພາກພູມໃຈທີ່ສຸດທີ່ພາກລັດທີ່ເພິ່ນເຂົ້າມາຊ່ວຍເຫຼືອເຮົາເນາະ ຫຼືວ່າໂຄງການ, ກໍຂອບໃຈທີ່ໂຄງການຊັບສິນທາງປັນຍາທີ່ມາສົ່ງເສີມເຮົາໄດ້ມາຢືນຢູ່ຈຸດນີ້ໄດ້ເນາະ. ຕະກີ້ກໍຢູ່ຈຸດຕ່ຳໆ ຮາກຫຍ້າພຸ້ນແຫຼະ, ແຕ່ວ່າບັດນີ້ເຮົາກໍຂຶ້ນມາຈຸດສູງປະມານໜຶ່ງແລ້ວເນາະ, ແຕ່ຕໍ່ໄປກໍຈະສູງຂຶ້ນມາຕື່ມດອກ. ເພາະວ່າເຮົາມີແບຣນແລ້ວມັນກໍໂດ່ງດັງແບບໃຫ້ຄົນຮູ້ຫຼາຍຄົນຂຶ້ນ. ຮູ້ສຶກດີໃຈຫຼາຍທີ່ວ່າໄດ້ຮັບ ທີ່ວ່າໂຄງການນີ້ມາຊ່ວຍເຮັດໂລໂກ້ມີຫຍັງໃຫ້ນີ້ເນາະ, ດີໃຈທີ່ມີໂລໂກ້ແບຣນຂອງຕົວເອງ. ຫຼັງຈາກໄດ້ໂລໂກ້ຕົວໃໝ່ນີ້ ສິນຄ້າເຮົາຈະໄດ້ໄປໄວກວ່າເກົ່າ ແລ້ວກະເຮັດໃຫ້ງາມອີກຕື່ມ, ໂລໂກ້ອອກມາ ມາງາມ ແລ້ວກະໄດ້ຂາຍດີກວ່າເກົ່າ. ຂໍຊົມເຊີຍເດີທີ່ໂລໂກ້ອອກມານີ້ໄດ້ຂາຍດີ. ມັກ ງາມ ຖືກໃຈ. ເຮົາເບິ່ງໄກແລ້ວມັນກໍຄືວ່າດູດີແດ່ຊີ້ນະ, ງາມ ຊົມເຊີຍຫຼາຍ. ຫຼັກໆກໍໂຄງການຈະໄດ້ເຂົ້າມາຊ່ວຍກ່ຽວກັບການຕະຫຼາດ ກ່ຽວກັບຂອງແບຣນຂອງພວກເຮົາເນາະ ໃຫ້ມີການເປີດກວ້າງຂວາງຫຼາຍກວ່າເກົ່າ. ຈາກທີ່ເຮົາເຄີຍມີການຈຳໜ່າຍສະເພາະຢູ່ທີ່ຫຼວງພະບາງ, ແຕ່ເພິ່ນກໍມີການແນະນຳໃຫ້ໄປຂະຫຍາຍແຕ່ລະແຂວງ. ໂຄງການຈະຊ່ວຍເຫຼືອໃນການສ້າງໂລໂກ້ ອອກແບບໃໝ່ໃຫ້, ກໍຮູ້ສຶກວ່າໂອເຄ ມັນງາມ ມັນຕົງສະເປັກຂອງພວກເຮົາເລີຍແຫຼະ. ຂອບໃຈທາງໂຄງການຫຼາຍໆທີ່ໃຫ້ໂອກາດຂອງພວກເຮົາ. ສິ່ງທີ່ສຳຄັນທີ່ເຮົາໄດ້ຮັບໃນການເຂົ້າຮ່ວມໂຄງການໃນຄັ້ງນີ້ກໍຄື ການທີ່ພວກເຮົາໄດ້ຈົດທະບຽນເຄື່ອງໝາຍການຄ້າກັບກົມຊັບສິນທາງປັນຍາ ເພື່ອປ້ອງກັນບໍ່ໃຫ້ບຸກຄົນອື່ນສາມາດລອກລຽນແບບຜະລິດຕະພັນຂອງພວກເຮົາໄດ້. ໂຄງການໄດ້ເຂົ້າມາຊ່ວຍເຮົາເລື່ອງໂລໂກ້ ແລ້ວກະແພັກເກດຈິ້ງເນາະ ໃຫ້ມີຄວາມສວຍງາມ ແລ້ວກະທີ່ສຳຄັນກະແມ່ນເພິ່ນຍັງໄດ້ຈົດເຄື່ອງໝາຍການຄ້າຊື່ຂອງສຸວັນນະນາລີນຳ. ຮູ້ສຶກດີໃຈ ແລ້ວກະມີຄົນຮູ້ຈັກຫຼາຍຂຶ້ນ ບໍ່ວ່າຈະໃນຫຼືນອກ. ໂດຍທຸກຄົນຕ່າງກະໃຫ້ຄວາມສົນໃຈຕໍ່ຮ້ານຂອງເຮົາເປັນຢ່າງດີ. ໂຄງການນີ້ໄດ້ເຂົ້າມາຊ່ວຍປັບປຸງ ຫຼືວ່າສ້າງແບຣນ ແລ້ວກະອອກແບບການຫຸ້ມຫໍ່ທີ່ເປັນລັກສະນະສາກົນ ສາມາດສົ່ງອອກໄດ້. ໂຕນີ້ເປັນໂຄງການທີ່ດີທີ່ສຸດ. ໄດ້ເຂົ້າໂຄງການນີ້ຮູ້ສຶກວ່າດີອົກດີໃຈຫຼາຍ ເພາະວ່າເຮົາໄດ້ຮູ້ຫຼາຍສິ່ງຫຼາຍຢ່າງ ແລະກະໄດ້ຮູ້ກ່ຽວກັບການສ້າງແບຣນເປັນແນວໃດ ມີຄວາມສຳຄັນແນວໃດຕໍ່ກັບທຸລະກິດ. ໂຄງການເພິ່ນກໍໄດ້ມາຊ່ວຍຫຼາຍຢ່າງເນາະ, ໂດຍສະເພາະເປັນການພັດທະນາໂລໂກ້ແບຣນ ຈາກທີ່ວ່າໂລໂກ້ເກົ່າເຮົານະ ເປັນໃນຮູບແບບທີ່ວ່າເປັນດອກຜ້າ ທີ່ວ່າເປັນລາຍທີ່ເຮົາອອກແບບເອງ ແລ້ວເອົາໄປປະກວດ. ຫຼັງຈາກທີ່ວ່າໂຄງການເພິ່ນໄດ້ເຂົ້າມາຊ່ວຍເຫຼືອ ກໍຈະພັດທະນາແບຣນໄປໃນທາງທີ່ດີຂຶ້ນ, ງາມຂຶ້ນ, ທັນສະໄໝຫຼາຍຂຶ້ນ. ນອກຈາກພັດທະນາໂລໂກ້ແບຣນແລ້ວ ເພິ່ນຍັງຊ່ວຍເຮັດໃຫ້ກາໝາຍສິນຄ້າຂອງເຮົານີ້ນະ ໄດ້ຈົດທະບຽນຂຶ້ນເປັນເຄື່ອງໝາຍສິນຄ້າ ແລ້ວກໍສາມາດນຳໃຊ້ໄດ້ຢ່າງຖືກຕ້ອງ. ຮູ້ສຶກດີໃຈ, ງາມຫຼາຍ, ມັກຫຼາຍ ທີ່ວ່າອອກມາແບບໄດ້ຖືກໃຈເຮົາເລີຍ. ຮູ້ສຶກພາກພູມໃຈຫຼາຍ ເພາະວ່າໄຂ່ແຜ່ນໂຕ NV ຂອງເຮົານີ້ເປັນໄຂ່ແຜ່ນທີ່ວ່າສາມາດຈີກແລ້ວກິນເລີຍເນາະ. ໂຄງການໂຕນີ້ເຂົ້າມາຫັ້ນ ກໍຈະເປັນອີກບາດກ້າວໜຶ່ງ ນອກຈາກເຮົາໄດ້ຮູບຖົງງາມໆແລ້ວ ເຮົາຈະໄດ້ລິຂະສິດຂອງເຮົາ ເຮົາຈະໄດ້ເປັນຊັບສິນທາງປັນຍາຂອງເຮົາແລ້ວ ເພິ່ນຍັງສົ່ງເສີມໃຫ້ເຮົາຂະຫຍາຍໂຕໄປທາງການຂາຍອີກເຈົ້າ. ຮູ້ສຶກດີໃຈຫຼາຍເຈົ້າ ແລ້ວກໍຂອບໃຈໂຄງການຫຼາຍໆເຈົ້າ.